ສະບາຍດີເດີທຸກຄົນ. ມື້ກີ້ນີ້ຝົນກະຕົກໂຄດແຮງເລີຍ ແລະຂ້ອຍກະຊິລົງໄປນຳເບິ່ງວ່າອີ່ແມ່ນັ້ນຕຶກຊິລົງຖືກບໍ່ນໍ. ອັນນີ້ກະຈັກແມ່ນເຫັດໃຜເລີ ໜ້າຕາມັນແປກດີ ກິນບໍ່ໄດ້ເດີ. ລົງມາກະຕົກໃຈເຫັນນ້ຳບັກຫຼາຍໆ ທຸກຄົນເອີຍ, ລົດໄຖຊິທ່ຽວບໍ່ໄດ້ແນ່ນອນ. ອີ່ແມ່ກະຕຶກຊິລົງແຕ່ເຫິງແລ້ວເດີທຸກຄົນ, ໂຊພາລົງມາຈອບເບິ່ງ. ແຕ່ມາຢ້ຽມເບິ່ງກະຫຍັງ ກະເຫັນແຕ່ປາສອງໂຕນີ້ລະທຸກຄົນ, ກະເລີຍຊວນອີ່ແມ່ໄປຕຶກຢູ່ບ່ອນໃໝ່. ຝົນຕົກແນວນີ້ກະບໍ່ໄດ້ຢູ່ບໍ່ໄດ້ເຊົາເລີຍທຸກຄົນ, ທັງຈະຫາກົບຫາກິນ ທັງຈະລ້ຽງງົວລ້ຽງຄວາຍ, ປ່ອຍຄວາຍໄປແລ້ວກະມາຫາກິນເດີທຸກຄົນ. ດີແຕ່ມື້ນີ້ມາກັບອີ່ແມ່ສອງຄົນ, ຄັນມາຜູ້ດຽວນີ້ ໂຄງົວໂຄຄວາຍບໍ່ກຸ້ມແນ່ນອນເລີຍທຸກຄົນ. ເຮົາມາປ່ຽນດອນຕຶກກະຖືກຄູ່ບາດຢູ່ເດີທຸກຄົນ, ແຕ່ວ່າ ນັ້ນແຫຼະນາ ຈິລຸງມັນກະໄດ້ຫຼາຍປີແລ້ວ ມັນເດາະແລ້ວເດີທຸກຄົນ. ແລະຊຸມຂ້ອຍກະຕຶກພໍແຕ່ໄດ້ກິນງ່າຍ ແລ້ວກະພາກັນຮືນ ເພາະວ່າຊິປະງົວປະຄວາຍເຫິງມັນກະບໍ່ໄດ້ເນາະ. ແລະຕອນນີ້ໂຊພາກະຊິຂໍເວລາໄປເຮັດກິນ ກິນເຂົ້າກ່ອນເດີທຸກຄົນ. ບາຍບາຍ.